ຢ່າຟ້າວ ເອົາໃໝ່ ໜຶ່ງ ສອງ ສາມ ສະບາຍດີປ້າລຸງ ມາພົບເຈົ້າອີກແລ້ວ. ໂອ້ ຈະເຮັດຫຍັງມື້ນີ້? ຫື? ອີຫຼ້າຈະເຮັດອີຫຍັງ? ແຕ່ງໜ້າ ແຕ່ງໜ້າ ວຽກຈະບໍ່ແຕ່ງໜ້າ. ສະບາຍດີພີ່ນ້ອງ ສະບາຍດີ FC ທຸກຜູ້ທຸກຄົນເດີ. ຕອນນີ້ແມ່ນ້ຳຄິງກຳລັງຈະໄປເມືອງປາກເຊພີ່ນ້ອງ ເດີນທາງເຂົ້າເມືອງປາກເຊອີກແລ້ວ. ຈະໄປຫາຊື້ຂອງເຮັດຂະໜົມຄືເກົ່າພີ່ນ້ອງ. ວ່າຊິບໍ່ເຮັດກະ ໂອ້ຍ ດີກວ່າບໍ່ມີຫຍັງເຮັດເນາະພີ່ນ້ອງ ກະພໍໄດ້ເພີ່ມກັນເລັກໆນ້ອຍໆ ກະພໍໄດ້ຖ່າຍຄົງຖ່າຍຄລິບໄປນຳເນາະພີ່ນ້ອງ. ອາດຊິໄດ້ບໍ່ຫຼາຍເດ້ ເລັກໆນ້ອຍໆເນາະ ດີກວ່ານັ່ງຢູ່ຊື່ໆພີ່ນ້ອງ. ມື້ນີ້ກະຄືເກົ່າຫັ້ນລະ ໄປຜູ້ດຽວເນາະພີ່ນ້ອງ. ລູກສາວຢູ່ນຳພໍ່ຄືເກົ່າພີ່ນ້ອງ. ດຽວຊິໄປຫາເບິ່ງ ເບິ່ງກ່ອນເນາະພີ່ນ້ອງ ວ່າໃນຊ່ວງທີ່ເຮົາໄປຊື້ລອບນີ້ ຂອງມັນຂຶ້ນລະບໍ່ ຫຼືວ່າແນວໃດ. ຖ້າມັນຂຶ້ນ ແລ້ວແປວ່າລອບໜ້າກະຊິຂາຍລາຄາຂຶ້ນໜ້ອຍໜຶ່ງພີ່ນ້ອງ ຂຶ້ນເລັກໆນ້ອຍໆເນາະ. ໄປ ດຽວໄປເບິ່ງນຳກັນພີ່ນ້ອງ. ໂອ້ ໄດ້ອີ່ຫຍັງມາເຮີ້ຍ ຄືຫຼາຍໆແທ້. ຖືເງິນໄປເທົ່າໃດ? 14 ພຸ້ນ. ປາດໂທ້ 14 ພັນ. ອຸ້ຍ ເປັນອີ່ຫຍັງ ອີ່ຫຍັງເຂົ້າປາກ? ຍົວະຂະໜົມພີ່ນ້ອງ. ອ້າຍ ເຈົ້າຢ່າສໍພໍ່ເດີ ຈະຢູ່ມື້ນີ້ເດີ. ຍິນບໍ່? ເຈົ້າຊິສໍພໍ່ຢູ່ບໍ່? ບໍ່ສໍ. ສະບາຍດີປ້າລຸງ. ສະບາຍດີປ້າລຸງ. ໄປໆ ດຽວແມ່ໄປກ່ອນເດີ. ຮະ? ນັ້ນ ປ້າພຸດຂາຍ 2 ພັນ. ວ່າ ຮ້ານແມ່ອ້າຍລະ ອັນ 4 ພັນ. ມາ ມາ ບາຍບາຍ ບາຍບາຍ ບາຍ. ຢ່າສໍພໍ່ເດີ ຄົນຫູເດີ. ເອົ້າ ດຽວແມ່ຊື້ນົມມາຝາກ. ໂອ້ຍ ບໍ່ຊື້ດອກເວີຍ ເຕັມມືແລ້ວເນາະ. ໂອ້ ເອື້ອຍກະໄດ້ ໄຂ້ລະຫັ້ນ ບໍ່ໄດ້ໄປໂຮງຮຽນ ນ້ອງນ້ຳຄິງມື້ນີ້ ໄຂ້ເມື່ອຄືນນີ້ ອາກາດຮ້ອນຫຼາຍ. ລົດຈັກເຮົາຄືເກົ່າພີ່ນ້ອງ ໝວກກັນນັອກຂາດໄມ່ໄດ້ ສະນັ້ນລະເຈີຕຳຫຼວດຈ້າ. ນ້ຳມັນເຕັມຖັງ 100,000 ກີບ. ບໍ່ເຕັມຊ້ຳນະນີ້ ມາໜ້າຈະໄດ້ເຕີມແລ້ວນີ້. ໂອ້ຍ ພີ່ນ້ອງ ຕອນນີ້ເຮົາມາຮອດຕະຫຼາດລາວເຮືອງແລ້ວເນາະ. ດຽວເຮົາຈະໄປຫາເລາະຊື້ຂະໜົມປັງກ່ອນເນາະ. ວ່າທຳອິດເອົາເບີເຂົາໄວ້ພີ່ນ້ອງ ໂທບໍ່ຕິດຊ້ຳ. ບໍ່ໄດ້ຊື້ງ່າຍເດ້. ວ່າຊິໂທສັ່ງເຂົາແຕ່ວານນີ້ເນາະ ສົງໄສກົດເບີບໍ່ຖືກພີ່ນ້ອງ. ແລ້ວກໍມາຖາມແນວໃດ ຂະໜົມປັງກໍເບິດກ່ອນນະ ດຽວຈະໄປຕໍ່ຮ້ານໃໝ່ຄືເກົ່າພີ່ນ້ອງ. ມາຍາມໃດກໍເລາະແຕ່ຂະໜົມ ມາຍາມໃດກໍເລາະຫາແຕ່ຂະໜົມປັງນະ. ເອື້ອຍ ຍັງຫຼາຍບໍ່ຂະໜົມ? ຢາກໄດ້ 10 ອັນ ເອົາໃຫ້ແດ່ເດີ. ໄດ້ແລ້ວພີ່ນ້ອງ ຂະໜົມ. ລາຄາເກົ່າແຕ່ວ່າ ໄດ້ຂະໜົມປັງແລ້ວກໍຊິໄປຫາເລາະຊື້ໄສ້ກອກບາດນີ້ພີ່ນ້ອງ. ໄວ້ນີ້ລະເອື້ອຍ ຈັກໜ້ອຍມາເອົາ ຊື້ໃສ່ຂະໜົມແລ້ວກໍ ຄົນຫຼາຍໆ. ລືມເອົາອັນນັ້ນ ຜ້າປິດປາກມາ. ເປັນຕາແຊບ. ຂະໜົມປັງເຮົາຍັງຢູ່ລາຄາເກົ່າຢູ່ພີ່ນ້ອງ ຍັງຊື້ໄດ້ລາຄາເກົ່າເນາະ. ດຽວເຮົາໄປເບິ່ງລາຄາພວກເປັນແປ້ງ ເປັນເກັບຂະໜົມປັງເນາະ ແລ້ວກະ ນ້ຳມັນໃສ່ໃຈຂະໜົມແຫຼະ ວ່າຢູ່ເຊນີ້ຊິຂຶ້ນລະບໍ່ຫຼືຍັງເນາະ. ໄດ້ແລ້ວພີ່ນ້ອງ 10 ຖົງເນາະ ວ່າຊິຊື້ເຜື່ອເຂົາ ຊິເອົາປະມານ 13 ບໍ່ມີຊ້ຳ ໄດ້ແຕ່ 10 ພີ່ນ້ອງ. ໂອ້ຍ ອັນນີ້ກໍໄດ້ມາທັນຈັ່ງໃດແລ້ວນີ້ກະ ອ້າຍ ໄປໄດ້ບໍ່ວະ ຖືບໍ່ໄດ້ ໜັກຫຼາຍ ກໍໜັກຄືກັນແຫຼະ. ໂອ້ຍ ໄປ ແບກ ຊ້ຳຊິແບກ ໄປ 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 ໄປທາງໃດເຮີ້ຍບາດນີ້. ພີ່ນ້ອງ ຖືບໍ່ໄດ້ ບໍ່ໄດ້ເອົາໄປໄວ້ລົດນຳກໍວ່າ ໜັກຫຼາຍ. ແລ້ວລະບໍ່ ອອກໄປເລີຍບໍ່ນີ້? ເມື່ອຍສາດໜັກ ກະຫາແນວກິນນີ້ແຫຼະ ເມື່ອຍແຮງໄດ໋ນີ້. ຖອຍລົດອອກມາ ຂອງ ຄືຈະວ່າມື້ນີ້ຄືຈັ່ງບໍ່ໄດ້ຊື້ອີ່ຫຍັງເພີ່ມ ແຕ່ຄືວ່າໜັກໜັກ ຄືຈະວ່າຫິວ. ສັນໂທໃສ່ເທີຫັ້ນ ໂທມາກັບນ້ອງ ພີ່ນ້ອງ ວ່າຊິໄດ້ມາຜູ້ດຽວ. ອັນນັ້ນ ສັນຊິໃຫ້ເທີມາຖືຂອງຊ່ອຍ ສັນໜັກ. ຖ້າວ່າເທີຢູ່ໃສ ມາຖືຂອງຊ່ອຍສັນແດ່ ສັນໜັກແຮງ. ປີບໍ່? ຈັກຢູ່ໃສ? ໂອ້ ອາໄສ ອາໄສ ໃສ່ຊື້ຫຍັງຫຼາຍຄືບໍ່ໜັກ? ນັ້ນແຫຼະ ແຕ່ມັນໜັກອີ່ຫຍັງ ຫິ້ວມາຈົນຊິບໍ່ໄດ້ ພໍດີບາງສາມເທື່ອສີ່ເທື່ອ. ທານບໍ່ໄດ້. ອັນນີ້ກໍຂະໜົມຂະຫຍາ ຈະຊື້ຢູ່ໃສຫັ້ນ ຢູ່ໃນຕະຫຼາດລາວເຟືອງບໍ່? ຂະໜົມຫັ້ນນະ. ບໍ່ ຂ້ອຍກໍຍັງວ່າຂ້ອຍຊື້ຮຽບຮ້ອຍແລ້ວ ແຕ່ກໍບໍ່ໄດ້ຊື້ຢູ່ຫັ້ນ ເພາະວ່າຮ້ານລາວກອບມັນແຊບ. ໂອ້ ລາວເຮັດເອງ ລາວທອດໃໝ່ໆ ສອງຜົວເມຍ. ເອົາອອກໃຫ້ເລີຍ ເປີດບໍ່ລົດມັນກະເລີຍ. ແປ້ງ ແລ້ວກະອັນນັ້ນນີ້ ມາກັນຢູ່ເພື່ອນເລີຍ. ວ່າລອທຸກມື້ຄ່ະ ມາດຽວໄປນັ່ງກິນເຝີ. ໂອ້ ເຈັບ ເຄື່ອງເງິນບໍ່ໄດ້ຂະໜາດເດີ ຊື້ອັນນັ້ນກໍວ່າເງິນບໍ່ພໍ ໄດ້ບໍ່ນະ? ເອົາຢູ່. ອັນນັ້ນຫັ້ນຫົວແປ້ງ ເອົາໄປ ເອົາກິນກ່ອນ ເອົາກິນກ່ອນ. ໄປພີ່ນ້ອງ ດຽວໄປຫາແວ່ຊື້ນ້ຳປົງນ້ຳປັ່ນ ຊື້ຂອງກິນຂອງຢາກ ຊື້ອີ່ຫຍັງແຫຼະ ຊື້ຂະໜົມຂະຕົກນີ້ແຫຼະ. ພີ່ນ້ອງ ຕອນນີ້ເຮົາມາຖ້າສັ່ງເຂົ້າຈີ່ປາເຕ້ໄປຝາກລູກສາວ ແລ້ວກະແວະກິນນ້ຳປັ່ນກ່ອນກັບຈ້າ. ເຮົາຊິເມືອແລ້ວ ເຄື່ອງຂອງເຮົາຊື້ໄວ້ຮຽບຮ້ອຍເບິດແລ້ວເນາະ. ມີຄົນລ້ຽງ ເອົາອີກແລ້ວ ຜົວເຫັນກໍໃຫ້ເງິນ. ບໍ່ ມາຊື້ອັນນີ້ຈະໄດ້ວ່າ ພໍລາວອັນນັ້ນມາຊື້ເຂົ້າຈີ່ໃຫ້ກ່ອນນີ້ ແລ້ວກໍໄປ ຈັກກັນເນາະ. ບໍ່ໄດ້ມົກອັນນັ້ນ ເຂົ້າມາເຊຫຼາຍດອກ ວິທີຈະບໍ່ໄດ້ກິນຈັກເທື່ອເລີຍນີ້ ຄັ້ງແລກເລີຍ. ແຕ່ກໍຊິເອົາມາຝາກລູກສາວຊະ ຄືຊິແຊບ. ແມ່ນ ເອົາໄປດີ ເຮົາຈະບໍ່ໄດ້ກິນແລ້ວ ຮັກລູກກ່ອນ. ຄ່ານ້ຳປັ່ນພີ່ນ້ອງ ນ້ຳປັ່ນຂ້ອຍເຄີຍກິນແລ້ວ ແຊບ ຂ້ອຍພາເຈົ້າມາຊີມເບິ່ງ. ແມ່ນ ຂ້ອຍຊິລອງເບິ່ງກ່ອນ. ວ່າຮ້ານແຖວນີ້ຈະຂາຍດີເນາະ ຍາມແລ້ງຍາມຫຍັງມາເນາະ ສຸດໂຕ່ງຈະຂາຍ. ເຮົາຊື້ນ້ຳປັ່ນແລ້ວ ເຮົາກໍຊິໄປຫາເລາະຊື້ຄຣີມເດັກນ້ອຍພີ່ນ້ອງ. ຖ້າເບິ່ງນ້ຳປັ່ນ ຈະນ້ຳປັ່ນເທົ່າໃດ ເປັນຈັ່ງໃດ? ແຊບຫຼາຍ. ສົມກັບລາຄາເນາະ 35,000 ກີບ. ເຄີຍກິນນ້ຳປັ່ນແຊບປານນີ້ຈັກເທື່ອ. ເຮີ້ຍ ນີ້ບັກພ້າວຂອງຂ້ອຍ ມັນຈະມີແບບອັນນີ້ນຳ. ອັນນີ້ຖົງອີ່ຫຍັງເອີຍນີ້? ແກະຖິ້ມແລ້ວມັນບໍ່ຢູ່. ມີບໍ່ແລ້ວໝາກະນະ? ຖົງອອສເຕຣເລຍ. ມີບໍ່ໝາກະ? ມີ ຂ້ອຍຖິ້ມລົງນີ້ນີ້. ບໍ່ ເອີ ເຂົາຈະແຖມຕອນບັກພ້າວໃຫ້ນຳພີ່ນ້ອງ. ຂ້າເວົ້າບໍ່ຖືກກໍຈະເວົ້າຂ້າເດີ ຂ້າຮຽນ ຂ້າລືມ. ອອສເຕຣເລຍ ໂອ ອອສເຕຣເລຍ ໂອ ຊີມອົບກ່ອນ. ຊູໂມເອັກ ຊື່ມັນ. ປະ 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 ພີ່ນ້ອງ ແມ່ນ້ຳຄິງເດາະຫາຊື້ຄຣີມກ່ອນ ແລ້ວກໍຈັ່ງຊິເມືອເນາະ. ຈະໄດ້ຄຣີມອີ່ຫຍັງແດ່? ເອື້ອຍມີຄຣີມສາວນ້ອຍບໍ່? ສາວນ້ອຍ. ສາວນ້ອຍ ເອົາໃຫ້ແດ່ຊອງໜຶ່ງ. ໄປພີ່ນ້ອງ ເມືອບາດນີ້ຂອງ ຫູ້ ດຽວລົດມາຍາມໃດກໍໄດ້. ຕອນນີ້ 11 ໂມງປາຍເນາະ 11 ໂມງປາຍແລ້ວ. ແວ່ຊື້ຊາ ແວ່ຊື້ຂະໜົມໃຫ້ລູກໆຫຼານໆ. ຊິເອົາໄວ້ໃສເດບາດ? ຖ້າໄປຊື້ນ້ຳອີກນະ ກິນນ້ຳຍັງບໍ່ໄດ້ເອົານ້ຳປັ່ນອີກຢູ່. ເອີ ກິນນ້ຳປັ່ນຍັງບໍ່ໄດ້ເອົານ້ຳອີກ ຍັງບໍ່ໄດ້ເອົານ້ຳອີກຢູ່ເນາະ. ຊິເວົ້າເລື່ອງນ້ຳມັນອີກບົດໜຶ່ງພີ່ນ້ອງ. ຕັ້ງແຕ່ຂີ່ມາຍັງບໍ່ທັນເຫັນນ້ຳມັນພໍປ້ຳ ເຫັນແຕ່ປ້ຳດຽວຫັ້ນ. ເຊື່ອໃຜ ສັກກະຄິວຫັ້ນ ຄືຊິໄດ້ມື້ແລງພຸ້ນແຫຼະ. ເບິ່ງແຕ່ຄິວນີ້ເນາະ ຖ້າແມ່ນວ່າໄປຕໍ່ຫັ້ນນະ ໄປຕໍ່ຖ້າ ເບິດມື້ ເບິດມື້ ມື້ ບາງຄົນກໍໄປຕໍ່ຮອດຄິວ ເພາະວ່ານ້ຳມັນເບິດ. ເອີ ດີແຕ່ວ່າຈູບໃນລົດມາໃສ່ເພີ່ມພີ່ນ້ອງ. ແມ່ນ ຈູບໃນລົດໃຫຍ່. ກິນຊະແມ່. ເອົາເຂົ້າໃສ່ກັນເລີຍນະເຮີ້ຍ ມັນຊິບໍ່ເບິດຫະ. ເຈົ້າລອງຈັດເບິ່ງຫັ້ນ ຈັກນ້ຳປອກນ້ຳປັ່ນ ຂະໜໍຂະໜົມ ອັນນີ້ເຈົ້າແລ້ວມັນຊິໝຸ່ນ. ອໍ ໄດ້ບໍ່ຫະ? ໄດ້. ເປັນພວກ ເປັນພວກຢູ່ເນາະ. ໄປ ໄປ Let's go. ຮອດເຮືອນກຶກບາດພີ່ນ້ອງ ພໍ້ກັນຢູ່ເຮືອນເນາະ. 11 ໂມງແລ້ວເດ້ພີ່ນ້ອງ. ລົດໃນເມືອງຈົນວ່າຈົນງຽບເລີຍ ຊຶ່ງວ່າລົດບໍ່ຫຼາຍເລີຍເນາະ ເພາະວ່າຕອນເຊົ້າ ຕອນທ່ຽງ ຕອນແລງ. ປົກກະຕິ ໂອ້ຍ ໃນເມືອງຊິວ່າລົດຫຼາຍ ວ່າແບບມື້ເຊົ້ານີ້ມາແຮງ ລົດໜ້ອຍດຽວໜຶ່ງພີ່ນ້ອງ. ວ່າແລ້ວເນາະ ນ້ຳມັນບໍ່ມີ ໄປຊິມາກໍຍາກ ຄ່ອຍຂີ່ຄ່ອຍໄປ ຄ່ອຍປະຢັດ ບໍ່ຈຳເປັນອີ່ຫຼີກໍບໍ່ເຂົ້າມາແລ້ວນີ້ກໍ ຂະໜາດ ປຕທ ບໍ່ໃຫຍ່ຍັງຕິດເນາະ. ຂີ່ໄວເນາະ ປີນີ້ແຫຼະ ກະສັ່ງກະສວນເບິດເລີຍ. ເອີ ປ້ຳນ້ຳມັນອີ່ຫຍັງຄືຢູ່ຂ້າງໜ້າເຮີ້ຍ ເສຍໄພເດ້ເນາະ ຕໍ່ຄິວກັນເນາະ. ແຕ່ວ່າມື້ເຊົ້ານີ້ຄົນ ອູ້ ແໜ້ນກັນເລີຍເນາະ ຫຼາຍຜູ້ຕິ ລົດໃຫຍ່ເຂົາພີ່ນ້ອງ. ເຮັດໜ້າລົງກ່ອນເນາະ. ເອີ ຕ້ອງປິດນະຄະເນີ ປິດ ລົດຍັງຍາວຮອດຢູ່. ຮະ? ປາດໂທ້ ຕະເບິ່ງເຮີ້ຍ ຕະເບິ່ງຄິວລົດ ແຊງກໍບໍ່ໄດ້ເດ້ ມັນກໍມີແຕ່ປ້ຳນີ້ນະ ເຂົ້າໄປໃນເມືອງບໍ່ໄດ້ມີນະ ມີອີກທີກໍຜູ້ຫຼັກອີ່ຫຍັງກໍເອີຍ ຫຼັກ 11 ບາຈຽງ ແຖວບາຈຽງພຸ້ນນະ. ພີ່ນ້ອງ ຫາກະມາຮອດເຮືອນ ເກືອບເປັນລົມ ຄວາມວ່າຮ້ອນວ່າເມື່ອຍ. ແຈ້ງຢູ່ບໍ່ລູກ? ເມືອໂລດແຫຼະ. ເມືອກະ ຂອບມຸກຂອບໃຈ ມືດບໍ່? ຂອບໃຈ ເອີ ຂະໜົມປັງເອງແຕກ ມັນກໍແຕກໃສ່ຂານີ້ແຫຼະ ເອົາໄປກາງກໍບໍ່ໄດ້ອີກ ມັນແຕກບໍ່? ແຕກໄວວະອັນນີ້ຮະ ຊຽນໄປກໍຊຽນມາໂທກັນຢູ່. ຂະຍ້ອນຊິໄປຜູ້ດຽວ ບໍ່ ເອງໄປຜູ້ດຽວ ເອງບໍ່ໄດ້ເອົາໄດ້ຮອດ 10 ນີ້. 10 ບໍ່ມື້ນີ້ 10 ໄດ້ມື້ ກະວ່າຢູ່ ຂະໜົມປັງມີຫຼາຍຖົງ ຊື້ມາເຜື່ອໄວ້ເດ້. ເອີ ໃຜຊິດູທ່ຽວຫຼາຍລົບຫຼາຍດອກ ເມື່ອຍ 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 ໄປເມືອພັກຜ່ອນ ພີ່ນ້ອງ. ໂອ້ຍ ປັງແທ້ ມີແຕ່ຂະໜົມປັງນີ້ລະ ກອງກະລະ. ລາວນອນຢູ່ໃນຫ້ອງ ນອນ. ໂດຍ ສະບາຍດີປ້າລຸງນະເບິ່ງຫາ ສະບາຍດີປ້າລຸງແດ່ ເຂົ້າຈີ່ ເຂົ້າຈີ່ ມາແມ່ແກະໃຫ້ ແມ່ແກະໃຫ້ ແບ່ງກັນກັບເອື້ອຍ. ເບິ່ງເພິ່ນຫໍ່ອັນນີ້ພໍ້ໄວ້ ໄດ້ອະໄລມາ? ບັດນີ້ສຳບາຍເດີ້ພີ່ນ້ອງ ເພາະວ່າຂະໜົມປັງນີ້ສັ່ງໄວ້ແລ້ວເນາະ ເພາະວ່າທຳອິດຫັ້ນ ແຕ່ບໍ່ກິນ ແມ່ນ້ຳຄິງຖາມດອກກ່ອນໆ ຊິໄປຊື້ເນາະ ບໍ່ໄດ້ສັ່ງ ເອີ ເນາະ ບໍ່ໄດ້ສົ່ງພີ່ນ້ອງ. ມາດອກນີ້ເຂົາສົ່ງແຫຼະ ເພາະວ່າບາງ ຕ້ອງໃຊ້ນ້ຳມັນມັນແພງເນາະ ບາງເທື່ອເຂົາກໍບໍ່ໄດ້ເຂົ້າໄປຊື້ເນາະ. ລາວວ່າສາມາດສັ່ງໄດ້ ດຽວສົ່ງ ດຽວຝາກໃຫ້. ມີແຕ່ວ່າລອບໜ້າຊິລອງສັ່ງພີ່ນ້ອງ ແລ້ວລາວກໍຈະຝາກມານຳລົດຖ້ຽວລົດຫຍັງເນາະ. ຄ່າຝາກກໍຄືຊິປະມານ 10-20 ພັນນີ້ແຫຼະ ກໍບໍ່ແພງດອກ. ໄຄກວ່ານ້ຳມັນ ໄປເບິດທີ່ບໍ່ມີນ້ຳມັນ. ເອີ ແຕ່ວ່າປ້ຳແມ່ໃຫຍ່ສີລະ ເຮົາກໍເປີດ ຄົນກຳລັງລ້າງເຂົ້າພີ່ນ້ອງ. 10 ຖົງພີ່ນ້ອງ ແມ່ນ້ຳຄິງເອົາມາມື້ນີ້. ເອົາລູກອະ ບໍ່ກິນບໍ່ນີ້? ບໍ່ ໄດ້ໃສ່ນ້ຳມັນບໍ່? ບໍ່ ກໍໄປໃສ່ອັນນັ້ນ ອ້າຍມັນໃສ່ ເອົາຢູ່ເຮືອນນີ້ແຫຼະໃສ່. ບໍ່ມີນ້ຳມັນ ມີແຕ່ເຊື້ອໄຟອັນດຽວ ຊະກໍຄົນຖ້າຕັ້ງແຕ່ພີ່ປ້ອມຕຳຫຼວດ ໄປຊິໄປຖ້າຈັ່ງໃດ. ພໍດີຄ່ຳ ຜູ້ໃດມາຮອດເຮືອນ ຄົນຖ້າເປັນຄິວຢູ່ເນາະພີ່ນ້ອງ. ກໍຊິປະມານນີ້ພີ່ນ້ອງ ແມ່ນ້ຳຄິງ ຄລິບໄປຍ່າງຕະຫຼາດຊື້ຂອງເນາະມື້ນີ້. ກະຊິໄດ້ຂໍຕົວລາ FC ເນາະ ຝາກຕິດຕາມຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ ບາຍບາຍ.